ສະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ບົດຮຽນຜົນຂອງຄວາມເຊື່ອອັນທີສອງ ພີ່ນ້ອງ. ເມື່ອເຮົາເຊື່ອໃນອົງພະເຢຊູຄຣິດເຈົ້າ, ຜົນຄວາມເຊື່ອອັນທີສອງນີ້ ມັນຈະມີຜົນກະທົບຕໍ່ການດຳເນີນຊີວິດຂອງເຮົາ ໃນຂະນະທີ່ເຮົາຢູ່ໃນໂລກນີ້ຢ່າງໃດ ແລະ ມັນສຳຄັນຢ່າງໃດ? ມື້ນີ້ໃຫ້ພີ່ນ້ອງມີໂອກາດໄດ້ເປີດໃນພະຄຳຂອງພະເຈົ້ານຳກັນ ຢູ່ໃນມັດທາຍ, ມັດທາຍບົດທີ 21 ພີ່ນ້ອງ, ຢູ່ໃນຂໍ້ທີ 21 ຫາຂໍ້ທີ 22. ຂໍເຊີນພີ່ນ້ອງໄດ້ເບິ່ງພະຄຳຂອງພະເຈົ້ານຳກັນ, ມັດທາຍບົດທີ 21 ຂໍ້ທີ 21 ຫາຂໍ້ 22. ພະຄຳຂອງພະເຈົ້າຢູ່ໃນມັດທາຍບົດທີ 21 ຢູ່ໃນຂໍ້ທີ 21 22 ໄດ້ກ່າວດັ່ງນີ້. ພະເຢຊູເຈົ້າຕອບວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຖ້າພວກເຈົ້າມີຄວາມເຊື່ອ ແລະ ບໍ່ສົງໄສ, ພວກເຈົ້າກໍຈະເຮັດຕໍ່ຕົ້ນເດື່ອຕົ້ນນີ້ ເໝືອນດັ່ງທີ່ພວກເຮົາໄດ້ເຮັດ. ບໍ່ພຽງແຕ່ເທົ່ານັ້ນ, ພວກເຈົ້າສາມາດສັ່ງແມ້ນແຕ່ພູເຂົາໜ່ວຍນີ້ ຈົ່ງເຈື່ອນລົງໄປສູ່ທະເລ, ກໍຈະເປັນໄປຕາມນັ້ນ. ຖ້າພວກເຈົ້າມີຄວາມເຊື່ອ, ພວກເຈົ້າກໍຈະໄດ້ຮັບຕາມທີ່ພາວະນາອະທິຖານຂໍໃນສິ່ງນັ້ນ. ອາແມນ. ໃຫ້ພີ່ນ້ອງມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາ, ພວກລູກສັນລະເສີນຍົກຍ້ອງຖວາຍກຽດແກ່ພະອົງ, ໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງມື້ນີ້. ຂໍພະວິນຍານບໍລິສຸດເຈົ້າໄດ້ຊົງໂຜດນຳຖ້ອຍຄຳຂອງພະອົງ ທີ່ພວກຂ້ານ້ອຍຈະເຂົ້າໃຈ ແລະ ຈື່ຈຳ ແລະ ນຳໃຊ້ໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ. ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ເຮົາໄດ້ເຫັນຜົນຂອງຄວາມເຊື່ອທີ່ສຳຄັນອັນທີສອງ ຄືພະເຈົ້າຕອບຄຳອະທິຖານ. ພະເຈົ້າຕອບຄຳອະທິຖານ ແລະ ພະເຈົ້າຕອບຄຳອະທິຖານໃນດ້ານໃດແດ່? ມື້ນີ້ເຮົາຊິມາເບິ່ງນຳກັນ ພີ່ນ້ອງ, ຢ່າງນ້ອຍໆມີຢູ່ສອງດ້ານດ້ວຍກັນ. ອັນທີໜຶ່ງ, ພະເຈົ້າຕອບຄຳອະທິຖານເມື່ອເຮົາປະເຊີນກັບບັນຫາຕ່າງໆ ໃນຂະນະທີ່ດຳເນີນຊີວິດໃນໂລກນີ້. ພີ່ນ້ອງທີ່ຮັກ, ໃນຂະນະທີ່ເຮົາດຳເນີນຊີວິດໃນໂລກນີ້, ເຮົາປະເຊີນກັບບັນຫາຫຼາຍສິ່ງຫຼາຍຢ່າງ ເຂົ້າມາທັບໃນຊີວິດຂອງເຮົາ, ມາກະທົບໃນຊີວິດຂອງເຮົາ. ແຕ່ໂມທະນາຂອບຄຸນພະເຈົ້າທີ່ເຮົາມີອົງພະເຢຊູຄຣິດເຈົ້າ. ແຕ່ການທີ່ມີອົງພະເຢຊູຄຣິດເຈົ້ານັ້ນ ພີ່ນ້ອງ, ມັນບໍ່ພຽງພໍ, ແຕ່ເຮົາຕ້ອງມີຄວາມເຊື່ອໃນພະອົງດ້ວຍ. ສະນັ້ນ ພະຄຳຂອງພະເຈົ້າບອກວ່າ ຄັນເຮົາມີຄວາມເຊື່ອນີ້ ພະເຈົ້າຈະຕອບຄຳອະທິຖານຂອງເຮົາ ເມື່ອເຮົາປະເຊີນບັນຫາຕ່າງໆ. ອັນທີໜຶ່ງ ພີ່ນ້ອງ, ເຮົາສາມາດອະທິຖານສັ່ງປ່ຽນແປງແມ້ແຕ່ທຳມະຊາດ ພີ່ນ້ອງ. ທຳມະຊາດມັນແປປວນຕະຫຼອດ ພີ່ນ້ອງ. ນັບແຕ່ໃນສະໄໝພະເຢຊູມາໃນປັດຈຸບັນນີ້, ເມື່ອເຮົາຫຍັງ ພີ່ນ້ອງ ເດີນທາງ, ເມື່ອເຮົາຂີ່ເຮືອ, ບາງຄັ້ງ ພີ່ນ້ອງ ທຳມະຊາດຝົນກໍຕົກຫຼາຍເກີນໄປ, ບາງຄັ້ງລົມພາຍຸ ໃນຂະນະທີ່ເຮົາຂີ່ເຄື່ອງບິນ, ໃນຂະນະທີ່ຫຍັງ ພີ່ນ້ອງ ເຮົາຂີ່ເຮືອຢູ່ໃນທະເລ ໃນນ້ຳໃຫຍ່. ເພາະສະນັ້ນ ພີ່ນ້ອງ, ພະເຢຊູຄຣິດເຈົ້າຢູ່ໃນເຮົານີ້, ພະອົງມີລິດອຳນາດ. ໂດຍລິດອຳນາດຂອງອົງພະວິນຍານບໍລິສຸດເຈົ້າ ພີ່ນ້ອງ, ເຮົາສາມາດສັ່ງປ່ຽນແປງທຳມະຊາດໃຫ້ຢູ່ໃນສະພາບທີ່ປົກກະຕິ ທີ່ເຮົາສາມາດດຳເນີນຊີວິດຢູ່ໄດ້ ດ້ວຍຄວາມເຊື່ອ ພີ່ນ້ອງ. ພະເຢຊູຄຣິດເຈົ້າສັ່ງຫ້າມລົມພາຍຸໃນຂະນະທີ່ພະອົງເຮັດພັນທະກິດຢູ່ໃນໂລກນີ້. ພະອົງສັ່ງຫ້າມລົມພາຍຸ. ພວກສາວົກຂອງພະອົງ ພີ່ນ້ອງ ຂີ່ເຮືອໄປກ່ອນພະອົງ. ເມື່ອລົມພາຍຸມາເປັນຫຍັງ? ເກີດຄວາມຢ້ານຫວັ່ນໄຫວ. ແຕ່ເມື່ອພະເຢຊູຄຣິດເຈົ້າມາ ພະອົງສັ່ງໃຫ້ງຽບສະຫງົບ, ມັນງຽບສະຫງົບ ພີ່ນ້ອງ. ອາດຈະເປັນນ້ຳ ໃນນ້ຳໃຫຍ່, ນ້ຳທະເລ, ນ້ຳຂອງ ຫຼື ນ້ຳເຊ ຫຼື ນ້ຳໃຫຍ່ອື່ນໆ ຈິງໆ ຫຼື ອາດຈະເປັນບັນຫາພາຍຸແນວອື່ນເຂົ້າມາກະໜ່ຳຊີວິດຂອງເຮົາ. ແຕ່ເຮົາສາມາດອະທິຖານສັ່ງໃນພະນາມພະເຢຊູຄຣິດເຈົ້າ. ເພາະການອະທິຖານນີ້ ພີ່ນ້ອງ ມີທັງການອະທິຖານວິງວອນທູນຂໍ ແລະ ມີທັງການອະທິຖານແບບສັ່ງໃນພະນາມພະເຢຊູ. ພີ່ນ້ອງ ເພາະຫຍັງ? ເພາະພະເຈົ້າໄດ້ໃຫ້ອຳນາດແກ່ເຮົາ. ພະຄຳຂອງພະເຈົ້າ ເຮົາໄດ້ໃຫ້ພວກເຈົ້າມີອຳນາດທີ່ຈະຢຽບງູ ແລະ ແມງງອດ, ມີອຳນາດເໜືອກຳລັງຂອງສັດຕູ, ບໍ່ມີສິ່ງໃດເຮັດອັນຕະລາຍແກ່ເຈົ້າໄດ້. ສັດຕູໃນທີ່ນີ້ໝາຍເຖິງມານຊາຕານ ແລະ ວິນຍານຊົ່ວ ແລະ ສິ່ງຊົ່ວຮ້າຍ. ບາງເທື່ອມານຊາຕານ, ວິນຍານຊົ່ວ, ສິ່ງຊົ່ວຮ້າຍນີ້ ມັນສາມາດກະທຳການກັບທຳມະຊາດໃຫ້ບໍ່ປົກກະຕິ ພີ່ນ້ອງ. ສະນັ້ນ ພີ່ນ້ອງ, ເຮົາສາມາດສັ່ງຢຸດບັນຫາຕ່າງໆໄດ້ໃນພະນາມພະເຢຊູ. ເພາະການອະທິຖານຂອງເຮົານັ້ນຕ້ອງລົງທ້າຍດ້ວຍຄຳວ່າ ໃນພະນາມພະເຢຊູຄຣິດເຈົ້າ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ພີ່ນ້ອງ, ມາລາໂກ ບົດທີ 4 ຢູ່ໃນຂໍ້ທີ 37 ຫາ 41. ໃນຂະນະນັ້ນ ພີ່ນ້ອງ, ພະເຢຊູຄຣິດເຈົ້າໄດ້ສັ່ງປ່ຽນແປງທຳມະຊາດໃຫ້ມັນຢູ່ໃນສະພາບປົກກະຕິ. ພວກສາວົກຂອງພະອົງກຳລັງຂີ່ເຮືອໄປພີ່ນ້ອງ ເມື່ອປະເຊີນບັນຫາ ເຈີພາຍຸ ເປັນຫຍັງພີ່ນ້ອງ? ພົບກັບພາຍຸ ມີຄວາມຢ້ານ. ພວກເຮົາເປັນຜູ້ທີ່ເຊື່ອໃນອົງພະເຢຊູຄຣິດເຈົ້າ ໃນຂະນະທີ່ເຮົາດຳເນີນຊີວິດໃນໂລກພີ່ນ້ອງ ບາງທີເຮົາກໍເຈີກັບທຳມະຊາດແບບນັ້ນ ພົບກັບທຳມະຊາດແບບນັ້ນແທ້ໆ. ໃນຂະນະທີ່ເຮົາຂີ່ເຄື່ອງບິນ ພີ່ນ້ອງຫຼາຍຄົນມີປະສົບການໃນການຂີ່ເຄື່ອງບິນພີ່ນ້ອງ ຂີ່ເຄື່ອງບິນນີ້ພີ່ນ້ອງ ເວລາພົບກັບພາຍຸໃນອາກາດເປັນຈັ່ງໃດພີ່ນ້ອງ? ເຮັດໃຫ້ເຮືອບິນນີ້ໂດດໄປໂດດມາພີ່ນ້ອງ ບາງຄົນນີ້ຈົນຮ້ອງໄຫ້ຕົກໃຈພີ່ນ້ອງ. ແຕ່ວ່າຄຣິສຕຽນຜູ້ທີ່ເຊື່ອໃນອົງ ໃນຂະນະທີ່ເຮົາຢ້ານນີ້ ໃຫ້ເຮົາເອີ້ນຫາພະເຢຊູ ເໝືອນກັບສາວົກພີ່ນ້ອງ ຄວາມຢ້ານນີ້ມັນສາມາດເຂົ້າມາກະທົບກັບຊີວິດຂອງເຮົາໄດ້ທຸກເມື່ອ ເມື່ອເຮົາຂີ່ເຮືອບິນ ຂີ່ລົດ ຫຼືເມື່ອເຮົາປະເຊີນບັນຫາຕ່າງໆ ເຂົ້າມາກະທົບໃນຈິດໃຈຂອງເຮົາ. ແຕ່ເຮົາຕ້ອງບອກໃນນາມພະເຢຊູຄຣິດເຈົ້າແຫ່ງນາຊາເລັດ ໃຫ້ມັນງຽບສະຫງົບພີ່ນ້ອງ. ສະນັ້ນພວກສາວົກນີ້ໄດ້ສັ່ງ ຢູ່ໃນລູກາບົດທີ 8 ຂໍ້ທີ 22 ຫາຂໍ້ທີ 25 ເຊັ່ນດຽວກັນ. ພະອົງບອກວ່າ ຈົ່ງເອີ້ນຫາເຮົາ ແລະເຮົາຈະຂານຕອບເຈົ້າ. ເຢເຣມີຍາບົດທີ 33 ຂໍ້ 3 ພີ່ນ້ອງ. ສະນັ້ນບັນຫາຫຍັງເຂົ້າມາກະທົບ ພາຍຸລູກໃດພີ່ນ້ອງ ລູກນ້ອຍລູກໃຫຍ່ ຈະເປັນພາຍຸຈິງໆ ຫຼືພາຍຸບັນຫາເຂົ້າມາໃນຊີວິດ ເຮັດໃຫ້ເຮົາບໍ່ມີສັນຕິສຸກ ບໍ່ມີຄວາມສະຫງົບໃນຊີວິດ ມີຄວາມກົນກະວາຍພີ່ນ້ອງ ເຮົາປະກາດມາໃນນາມພະເຢຊູ ຂໍສັ່ງໃນພະນາມພະເຢຊູຄຣິດເຈົ້າແຫ່ງນາຊາເລັດ ແລະບັນຫານັ້ນກໍຈະງຽບສະຫງົບລົງ. ຫຼືເມື່ອເຮົາເດີນທາງ ເຮົາພົບກັບທຳມະຊາດທີ່ແປປວນ ເຮົາສາມາດສັ່ງໃນນາມພະເຢຊູ ແຕ່ສັ່ງດ້ວຍຄວາມເຊື່ອວ່າພະເຢຊູນັ້ນມີລິດອຳນາດເໜືອທຳມະຊາດ. ແຕ່ສັ່ງຫຍັງພີ່ນ້ອງ? ອະທິຖານດ້ວຍຄວາມເຊື່ອວ່າເມື່ອເຮົາອ້ອນວອນທູນຂໍ ພະເຈົ້າຕອບເຮົາ. ບາງຄັ້ງການອະທິຖານໃຊ້ຖ້ອຍຄຳຂອງພະເຈົ້າພີ່ນ້ອງ ເໝືອນກັບພະເຢຊູ. ບາງຄັ້ງຫຍັງພີ່ນ້ອງ? ເຮົາສັ່ງໃນພະນາມພະເຢຊູເລີຍ ຫຼືບາງຄັ້ງເຮົາອະທິຖານອ້ອນວອນທູນຂໍ ແລ້ວແຕ່ບັນຫາ ແລ້ວແຕ່ສະຖານະການພີ່ນ້ອງ. ແຕ່ເຮົາເຊື່ອວ່າພະເຈົ້ານະມີລິດອຳນາດເໜືອບັນຫາຕ່າງໆ ເໜືອພາຍຸລົມແຮງຕ່າງໆ ທີ່ເຂົ້າມາກະໜ່ຳໃນຊີວິດຂອງເຮົາ. ອາດຊິເປັນພາຍຸຈິງໆ ຫຼືພາຍຸບັນຫາໃນຊີວິດຂອງເຮົາ ໃນຄອບຄົວ ໃນວຽກງານຂອງເຮົາພີ່ນ້ອງ. ສະນັ້ນຂໍໃຫ້ເຮົາໄດ້ໝັ້ນໃຈວ່າພະເຈົ້າຕອບເຮົາ ແຕ່ເຮົາຕ້ອງອະທິຖານດ້ວຍຄວາມເຊື່ອ ເຊື່ອວ່າພະເຈົ້າຮັກເຮົາ ເຊື່ອພະເຈົ້າເຮັດໄດ້ ພະເຈົ້າມີລິດອຳນາດເໜືອບັນຫາຕ່າງໆ ເໜືອພາຍຸຕ່າງໆ ທີ່ເຂົ້າມາລົບກວນຊີວິດຂອງພີ່ນ້ອງ ແລະ ຄອບຄົວ. ອັນນີ້ອັນທີໜຶ່ງພີ່ນ້ອງ ຜົນຂອງຄວາມເຊື່ອ ພະເຈົ້າຕອບຄຳອະທິຖານ. ປະການທີສອງພີ່ນ້ອງ ພະເຈົ້າຕອບຄຳອະທິຖານຂອງເຮົາໃນຂະນະທີ່ຫຍັງພີ່ນ້ອງ? ພະເຈົ້າຕອບຄຳອະທິຖານຂອງເຮົາເມື່ອເຮົາປະເຊີນກັບການເຈັບໄຂ້ໄດ້ປ່ວຍ. ພີ່ນ້ອງຮັກ ການເຈັບໄຂ້ໄດ້ປ່ວຍນີ້ເປັນບັນຫາຢ່າງໜຶ່ງທີ່ລົບກວນຊີວິດຂອງຄົນໃນໂລກນີ້ ລວມທັງຄຣິສຕຽນດ້ວຍພີ່ນ້ອງ ລວມທັງຜູ້ທີ່ເຊື່ອໃນພະເຢຊູ. ເພາະຫຍັງພີ່ນ້ອງ? ເພາະວ່າອຳນາດຂອງຄວາມບາບນັ້ນມັນຍັງລົບກວນຢູ່ ເຖິງວ່າເຮົາຖືກໄຖ່ແລ້ວ ແຕ່ຮ່າງກາຍຂອງເຮົາພີ່ນ້ອງຍັງປະເຊີນກັບບັນຫາການເຈັບໄຂ້ໄດ້ປ່ວຍ. ສະນັ້ນໃນສະໄໝພະເຢຊູຄຣິດເຈົ້າມາໃນໂລກນີ້ ເມື່ອພະອົງໄດ້ປະກາດຂ່າວປະເສີດ ຄົນໄດ້ຕ້ອນຮັບພະອົງ, ພະອົງໄດ້ສັ່ງສອນຄົນທັງຫຼາຍໃຫ້ມີຄວາມຊື່ນຊົມຍິນດີ, ມີສັນຕິສຸກ, ບໍ່ໃຫ້ກົນກະວາຍແລ້ວ. ໃນຂະນະດຽວກັນ ພະອົງໃຫ້ຄວາມສຳຄັນຝ່າຍຮ່າງກາຍພີ່ນ້ອງ. ພະອົງໄດ້ຢຽວຢາຮັກສາຄົນເຈັບໄຂ້ໄດ້ປ່ວຍ. ມີພະຍາດຫຼາຍຊະນິດພີ່ນ້ອງທີ່ພະເຢຊູຄຣິດເຈົ້າຮັກສາ. ແນ່ນອນພີ່ນ້ອງ ໝໍກໍເປັນທາງໜຶ່ງ, ບໍ່ໄດ້ໝາຍຄວາມເປັນຄຣິສຕຽນແລ້ວບໍ່ໄປຫາໝໍ ບໍ່ກິນຢາ, ແຕ່ເປັນອີກທາງໜຶ່ງພີ່ນ້ອງ ທີ່ຄຣິສຕຽນຄວນເລືອກທີ່ຈະເຮັດກ່ອນ ຄືການອະທິຖານຕໍ່ພະເຈົ້າ ເມື່ອປະເຊີນກັບການເຈັບໄຂ້ໄດ້ປ່ວຍ. ພະເຢຊູຄຣິດເຈົ້າຮັກສາຄົນຫຍັງພີ່ນ້ອງ? ຄົນຕາບອດໃຫ້ເຫັນຮຸ່ງ ໃນຂະນະທີ່ພະອົງເຮັດພັນທະກິດພີ່ນ້ອງ, ຄົນຕາບອດໃຫ້ເຫັນຮຸ່ງ. ພະເຢຊູຄຣິດເຈົ້າໄດ້ອະທິຖານ ວາງມືໃສ່ ແລະ ໃນທີ່ສຸດເປັນຫຍັງ? ຄົນຕາບອດກັບຄືນມາເຫັນຮຸ່ງອີກ ໂດຍລິດອຳນາດຂອງພະອົງ. ນອກເໜືອຈາກນັ້ນ ພະອົງເຮັດຫຍັງພີ່ນ້ອງ? ພະອົງໄດ້ຮັກສາຄົນເປ້ຍໃຫ້ຍ່າງໄດ້. ພະຄຳພີບາງບ່ອນກໍຄົນຂາເສັງ ຄົນເປ້ຍ. ຄົນເປ້ຍຫຍັງພີ່ນ້ອງ? ມັນລຳບາກ ບໍ່ສາມາດຊິໄປເຮັດວຽກເຮັດງານໄດ້. ຄົນຕາບອດເຄື່ອນຊ່ອຍຕົວເອງບໍ່ໄດ້. ສະນັ້ນພີ່ນ້ອງ ພະເຢຊູຄຣິດເຈົ້າໄດ້ຮັກສາຄົນເປ້ຍໃຫ້ຍ່າງໄດ້ໃນຂະນະທີ່ພະອົງ ແລະ ຫຼັງຈາກພະອົງຂຶ້ນສະຫວັນ ພະອົງໄດ້ໃຫ້ລິດອຳນາດຂອງພະອົງຢູ່ກັບຜູ້ທີ່ເຊື່ອ. ລິດເດດຂອງພະວິນຍານບໍລິສຸດເຈົ້າຢູ່ກັບພວກອັກຄະສາວົກພີ່ນ້ອງ. ພະອົງທຳງານຜ່ານຄຣິສຕະຈັກ ຜ່ານຜູ້ທີ່ເຊື່ອ ຜ່ານຜູ້ຮັບໃຊ້ພະເຈົ້າ. ພະອົງທຳງານໂດຍລິດເດດພະວິນຍານບໍລິສຸດເຈົ້າທີ່ຢູ່ກັບເຮົາ ແລະ ຢູ່ໃນເຮົາ. ສະນັ້ນພີ່ນ້ອງ ໃນພະຄຳຂອງພະເຈົ້າຢູ່ໃນກິດຈະການບົດທີ 3 ຂໍ້ທີ 4 ຫາຂໍ້ທີ 7 ໃນຂະນະນັ້ນເປັນເວລາອະທິຖານ. ພະຄຳພີບອກວ່າໃນຄຣິສຕະຈັກຍຸກແລກ ອາຈານເປໂຕ ແລະ ບັນດາອັກຄະສາວົກໄດ້ເຂົ້າໄປ ແລະໄປພົບຄົນຫຍັງ? ຄົນເປ້ຍ ຍ່າງບໍ່ໄດ້ ຂໍທານຢູ່ໃນລະບຽງພະວິຫານ. ເປໂຕໄດ້ເພັ່ງຕາເບິ່ງ ຫຼື ຫຼຽວເບິ່ງ ແລະ ກ່າວວ່າ ເງິນ ແລະ ທອງເຮົາບໍ່ມີ. ສິ່ງທີ່ເຮົາມີ ໃນນາມພະເຢຊູຄຣິດເຈົ້າແຫ່ງນາຊາເລັດ ເຈົ້າຈົ່ງລຸກຂຶ້ນ ແລະ ຍ່າງໄປ. ແລະ ເປໂຕກໍໄດ້ໄປຈັບມືຄົນເປ້ຍນັ້ນລຸກຢືນຂຶ້ນ ແລະ ລາວກໍສາມາດຍ່າງໄດ້ ແລະ ລາວກໍໄດ້ເດີນເຂົ້າໄປ ຍ່າງເຂົ້າໄປໃນພະວິຫານ. ສັນລະເສີນນະມັດສະການພະເຈົ້າ. ຂອບຄຸນພະເຈົ້າ ພີ່ນ້ອງ. ເພາະສະນັ້ນ ພີ່ນ້ອງ ລິດອຳນາດຂອງອົງພະຜູ້ເປັນເຈົ້າຢູ່ກັບຜູ້ທີ່ເຊື່ອ ຢູ່ກັບຜູ້ຮັບໃຊ້ພະເຈົ້າ. ແຕ່ຂໍໃຫ້ເຮົາພຽງແຕ່ວ່າມີຄວາມເຊື່ອ ພີ່ນ້ອງ. ສະນັ້ນ ຄວາມເຊື່ອນີ້ຈະເກີດຂຶ້ນໄດ້ຢ່າງໃດໃນຊີວິດຂອງເຮົາ? ໜຶ່ງ ຄືໄດ້ຍິນ. ພະທຳໂລມໄດ້ກ່າວດັ່ງນັ້ນ ພີ່ນ້ອງ ຢູ່ໃນບົດທີ 10 ຂໍ້ທີ 14 ເປັນຕົ້ນໄປ. ຄວາມເຊື່ອນີ້ເກີດຂຶ້ນຈາກການໄດ້ຍິນ, ໄດ້ຍິນພະຄຳຂອງພະເຈົ້າ ໂດຍການອ່ານ, ໂດຍການຟັງ, ຄືພີ່ນ້ອງຟັງເທດໃນລາຍການນີ້ແຫຼະ ແລະ ລາຍການອື່ນໆ. ຟັງພະຄຳຂອງພະເຈົ້າເກີດຄວາມເຊື່ອ. ສອງ ໄດ້ເຫັນ ພີ່ນ້ອງ ຄວາມເຊື່ອນີ້. ພວກສາວົກເກີດຄວາມເຊື່ອໄດ້ເຫັນ ເພາະຕິດຕາມພະເຢຊູ. ພະເຢຊູໄດ້ເຫັນ, ເຮັດໃຫ້ເຫັນວ່າພະເຢຊູເປັນພະເຈົ້າແທ້. ໄດ້ເຫັນ ແລະ ໄດ້ມີປະສົບການຈິງໆ. ພວກສາວົກມີປະສົບການໃນການຢຽວຢາຮັກສາຄົນເຈັບໄຂ້ໄດ້ປ່ວຍ. ເພາະສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ເພາະສະນັ້ນ ການມີຄວາມເຊື່ອ, ຜົນຄວາມເຊື່ອສຳຄັນບໍ່ພຽງແຕ່ເລື່ອງໄດ້ຮັບຊີວິດນິລັນດອນ, ແຕ່ເຮັດພະເຈົ້າຕອບຄຳອະທິຖານຂອງເຮົາ. ພະເຈົ້າຕອບຄຳອະທິຖານ ເຮັດຫຍັງອີກພີ່ນ້ອງ? ພະອົງຢຽວຢາຮັກສາຄົນເຈັບໄຂ້ໄດ້ປ່ວຍ ພະຍາດຕ່າງໆນີ້. ມີພະຍາດໜຶ່ງທີ່ຄົນລັງກຽດທີ່ສຸດໃນເວລານັ້ນ ຄືພະຍາດຂີ້ທູດ. ຄົນເປັນຂີ້ທູດຕ້ອງຖືກແຍກຈາກຊຸມຊົນພີ່ນ້ອງ. ຫຼາຍປີກ່ອນໃນປະເທດເຮົາກໍເຊັ່ນດຽວກັນ ຫຼືບ່ອນອື່ນ. ເພາະຫຍັງ? ພະຍາດນີ້ສ່ວນຫຼາຍມັນຈະໄປຕິດຜູ້ອື່ນ. ໜຶ່ງໃນບັນດາພະຍາດທີ່ສັງຄົມບໍ່ຄ່ອຍ, ແຕ່ມາເຊື່ອໃນອົງພະເຢຊູຄຣິດເຈົ້າ, ພະເຢຊູຄຣິດເຈົ້າຮັກສາ. ພະເຢຊູຄຣິດເຈົ້າອະທິຖານໃຫ້ຫາຍດີພີ່ນ້ອງ. ພະຍາດຂີ້ທູດຫາຍດີ. ບໍ່ມີພະຍາດຊະນິດໃດທີ່ພະເຢຊູຄຣິດເຈົ້າຮັກສາບໍ່ໄດ້. ພະອົງຮັກສາໄດ້ທຸກໂລກພີ່ນ້ອງ. ເພາະພະອົງເປັນພະເຈົ້າມີລິດອຳນາດອະທິປະໄຕ. ມະນຸດເຮົານີ້ ໝໍເກັ່ງໆໃນໂລກນີ້ ຮັກສາໄດ້ຫຼາຍໂລກ, ແຕ່ຫຼາຍໂລກກໍຮັກສາບໍ່ໄດ້ພີ່ນ້ອງ. ຮັກສາບໍ່ໄດ້. ຂອບຄຸນພະເຈົ້າພີ່ນ້ອງ, ພະເຢຊູຄຣິດເຈົ້າຮັກສາຄົນຂີ້ທູດ ຈາກຄົນທີ່ສັງຄົມລັງກຽດໃຫ້ຫາຍດີ, ຈາກສັງຄົມບໍ່ໃຫ້ຢູ່ຮ່ວມວົງ, ບໍ່ໃຫ້ຢູ່ຮ່ວມໃນຊຸມຊົນ ໄດ້ມາຢູ່ ແລະ ເປັນພອນສຳລັບຄົນອື່ນ. ພີ່ນ້ອງທີ່ຮັກທັງຫຼາຍ, ສະນັ້ນຄົນທີ່ໄດ້ຮັບການຮັກສາຈາກພະອົງນັ້ນ ສົມຄວນສຳນຶກໃນພະຄຸນຂອງພະອົງ. ຍົກຍ້ອງໃຫ້ກຽດພະອົງ, ບໍ່ວ່າພະຍາດຊະນິດໃດກໍແລ້ວແຕ່, ເມື່ອພະເຈົ້າຕອບຄຳອະທິຖານຂອງເຮົາ. ສະນັ້ນຢູ່ໃນພະຄຳຂອງພະເຈົ້າ, ພີ່ນ້ອງທີ່ຮັກ, ມາລະໂກບົດທີ 2 ຂໍ້ທີ 1 ຫາຂໍ້ທີ 5 ກໍໄດ້ກ່າວໄວ້ຢ່າງຊັດເຈນ ກ່ຽວຂ້ອງກັບເລື່ອງການຢຽວຢາຮັກສາ. ເພາະສະນັ້ນ ຜົນຂອງຄວາມເຊື່ອອັນທີສອງຄືຫຍັງພີ່ນ້ອງ? ພະເຈົ້າຕອບຄຳອະທິຖານຂອງເຮົາ. ພະເຈົ້າຈະເຮັດຕາມສັນຍາ, ຂໍພຽງແຕ່ເຮົາເຊື່ອ ໄວ້ວາງໃຈໃນພະອົງ. ອາເມນ. ພີ່ນ້ອງ, ເຮົາຊິອະທິຖານ. ພະເຈົ້າບິດາຜູ້ລຸງໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ, ທີ່ພວກຂ້ານ້ອຍເຊື່ອໃນອົງພະເຢຊູຄຣິດເຈົ້າ ບໍ່ພຽງແຕ່ໄດ້ຮັບຊີວິດນິລັນດອນ, ແຕ່ໃຫ້ພວກຂ້ານ້ອຍທັງຫຼາຍໄດ້ຮັບຄຳຕອບເມື່ອອະທິຖານຕໍ່ພະອົງ, ເພາະພະອົງນັ້ນມີລິດອຳນາດ, ເພາະພະອົງນັ້ນຮັກພວກຂ້ານ້ອຍທັງຫຼາຍ ແລະ ພະອົງນັ້ນສາມາດຮັກສາໄດ້ທຸກໂລກ. ຂອບຄຸນພະເຈົ້າ. ລູກເຊື່ອວາງໃຈໃນພະສັນຍາຂອງພະອົງ. ອະທິຖານໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ, ອາເມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ.